ສະບາຍດີຊາວຢູທູບເບິດສູ່ຜູ້ສູ່ຄົນເນາະ, ມື້ນີ້ມາພົບກັບສະຫວັດສະເຫວງອີກແລ້ວ. ມື້ນີ້ເນາະ ສະຫວັດສະເຫວງກໍມາຕຳສົ້ມ ບໍ່ຮູ້ມັນອີແຊບບໍ່ແຊບອະ. ນີ້ ອັນນີ້ມັນແມ່ນແຈ່ວມັນເນາະ. ດຽວສະຫວັດສະເຫວງກໍ ນັ້ນໝາກຫຸ່ງ ໝາກຫຸ່ງ. ດຽວກໍ ສົ້ມ ຫຼືວ່າສົ້ມໝາກກອກອະ ມີໝົດ. ດຽວກໍ ດຽວຕຳແລ້ວກໍໄປເບິ່ງນຳກັນເນາະ. ດຽວນີ້ເຮົາກໍຟັກອັນໝາກຫຸ່ງເນາະ ນີ້ ຟັກປະບ່ອນຢູ່ນີ້ ດຽວກໍໄປລ້າງ. ເຂົາຍັງໄປເອົາຊາມ ຍັງບໍ່ມາ. ນີ້ແຈ່ວ ຜັກເຫຼັກ. ຖ້າໃຜຢາກລອງຕຳແບບວ່າໄປຢູ່ຕາມທຳມະຊາດ ຕຳກິນແຊບເດີທຸກຄົນ. ເບິ່ງ ໜຶ່ງເຮົາອີກິນແລ້ວກໍຖ່າຍໃຫ້ເບິ່ງ ກິນແຊບເດີ. ຕຳສົ້ມຕາມທຳມະຊາດນະ. ດຽວນີ້ຢູ່ແຄມນ້ຳ ນີ້ແຄມນ້ຳ. ດຽວນີ້ກໍຕຳແລ້ວເນາະ ນີ້. ໂອ້ ຄັກໆ ໜັກແບບນີ້ມັນວ່າ ເຂົາລືມເອົາຊາມມາ ອ້ອມໆ ເລີຍ ນ້ຳໜັກ. ນີ້ ໃບອັນນີ້ ບາງຄົນອາດຈະວ່າມັນບໍ່ດີກິນເນາະ ແຕ່ວ່າມັນກິນໄດ້. ປະເພດວ່າລາບວ່າ ມັນຕຳສົ້ມໝາກຫຸ່ງກໍດີກັບມັນ. ໄປ ເຮົາມາກິນນຳກັນ. ເດີ ແຊບໆ ນ້ອງ ແກງ ຈົດໆ ນະ ນີ້. ເບິ່ງທຸກຄົນ ແຊບເດີ. ໂອ້ ຄັກໆ ແຊບກິນເລີມັນກິນນະ ແຊບຄັກອີ່ຫຼີເວີຍ. ຄັກອີ່ຫຼີ ນີ້ ຜັກອັນນີ້ ລົດຈັດເນາະ. ບາງຄົນອາດຈະບໍ່ຮູ້ວ່າ ລົດຈັດນະ ກິນນະບໍ່ກິນ ບ້ານນອກບ້ານນາເຮົາກໍກິນແຕ່ນີ້ມັນລະ. ນີ້ເບິ່ງ ໃບຫຍັງກໍກິນຊະກິນຊາຍ. ເຂັ້ມຈະລະມືໃຈ. ເຂົາເອີ້ນໄອ້ນີ້ວ່າຫຍັງ ອັນນີ້ນະ? ໝາກຫຸ່ງ ຕົວະ ສົ້ມໝາກຫຸ່ງ ເຂົາເອີ້ນວ່າຕຳໝາກຫຸ່ງ. ກິນລະໂຊະນີ້. ມາເດີ ກິນແກງຂົມ ມາ ມາ ນີ້ ວ່າສະເຫວງກິນເດີ. ຢ່າຕົວະອັດອີກນະ ອັນຄືແຊບນະ ຢູ່ຈຸຂຸດແນ່ ເຮັດແຕ່ຢູທູບນີ້. ແຊບຫຼາຍ ແຊບຫຼາຍ ມຶງຄືນ້ອງ ເບິ່ງ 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 ມາເດີ ມາເດີ ມາເດີ. ອໍ ແຊບ ກິນໃສ່ມືກໍແຊບ ຄັກ ຄັກ ຄັກ. ກິນແບບທຳມະຊາດມັນແຊບດີ. ມືມາ ໂອ້ ໂອ້ ໜັກ. ນີ້ສະຫວັດສະເຫວງກໍຍອມແລ້ວເນາະ ຍັງເຂົາ ນີ້ເຂົາຍັງສູ້ກັນບໍ່ກິນນະ. ສະຫວັດສະເຫວງຍອມແລ້ວ ມັນເຜັດຫຼາຍ. ຍອມແລ້ວນະ ຍອມ ເອົາຍອມອີກຄົນ ຍອມ ຍອມອີກຄົນໜຶ່ງ ເອົາສາມຄົນສູ້ກັນເລີຍ ສູ້ກັນ ສູ້ນະ. ເຂົາຈະນີ້ໃຜບໍ່ຍອມໃຜເລີຍ ເຂົາເຮັດເສັ້ນມັນເລີຍ. ຍອມນະ ນີ້ຄົນນີ້ຍອມອີກຄົນແລ້ວ ໄປແລ້ວ ຍັງສອງຄົນ ສູ້ກັນເລີຍ ສູ້ນະ. ຜູ້ນີ້ກໍຍັງຫຼາຍຢູ່ເດີ ນີ້ ນີ້ ເຂົາຍັງສູ້ກັນເດ້ ສອງຄົນນະ. ຖ້ວຍກໍຍັງ ເບິ່ງເຂົາສູ້ກັນ ບໍ່ເປັນເລີຍ ທຸກຄົນເບິ່ງ ເຂົາສູ້ກັນນີ້ ນອກພອນອາກອຍ. ໃຫ້ແມ່ກິນ. ເອົາໃສ່ຖົງ ເອົາໃສ່ຖົງໄປ ເອົາໃສ່ຖົງ ໃສ່ຖົງໄປເຮືອນໄປ. ເອົາໄປໃຫ້ອີ່ແມ່ກິນໂອ້ສູ ອີ່ແມ່ກໍຢາກກິນໂອ້. ແມ່ມຶງເຕ້ມີເກືອ ເນາະ ເບິ່ງ ເບິ່ງມັນ ຄັກອີ່ຫຼີ. ງາມ ກິນຢູ່ຕາກ ຄັກແຊບແທ້. ຢູ່ນີ້ກໍຍັງມີ ແຕ່ວ່າມັນຢາກກິນຢູ່ສາກອັນນີ້ ເຮັດຊັ້ນ ຢາກເລຍຂອງບໍ່? ຍອມເລີຍເດີ ຍອມເລີຍເດີ. ເດ້ ຄົນນີ້ຍອມແລ້ວ. ຍອມແລ້ວເດີ. ໂອ້ ຖືວ່າອັນນີ້ຊະນະ. ໂອ້ ຊະນະ. ນີ້ ຈັ່ງຫຼາຍມັນບໍ່ຍອມເດ້ ມັນກິນໝົດເດ້. ຖ້າມັກຄລິບນີ້ຢ່າລືມກົດໄລ ກົດແຊ ກົດ Subscribe ດ້ວຍນະເດີ. ຢ່າລືມກົດຕິດຕາມ. ທີ່ສຳຄັນຢ່າລືມຕິດຕາມ. ຄລິບໜ້າພົບກັນໃໝ່. ສຳລັບຄລິບນີ້ໝົດສ່ຳນີ້. ຖ້າທຸກຄົນຢາກໃຫ້ເຮັດຄລິບຫຍັງ ສາມາດຄອມເມັນໃຕ້ຄລິບໄດ້. ບາຍ.